ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເຊິ່ງໃນ EP ນີ້ເຮົາຈະມາອັບເດດຄວາມຄືບໜ້າເລື່ອງຂອງສະຫະພາບຢູໂຣບ ຫຼືວ່າ EU ມີການແບນຕໍ່ກັບທະນາຄານທຸລະກິດຢູ່ໃນ ສປປ ລາວ ເຊິ່ງສ້າງຜົນກະທົບເປັນວົງກວ້າງ. ເຊິ່ງລ່າສຸດທາງທະນາຄານ ແລະ ກໍພາກສ່ວນທີ່ກ່ຽວຂ້ອງໄດ້ອອກມາມີການຊີ້ແຈງ ຫຼືວ່າມີການອອກຖະແຫຼງຂ່າວຕ່າງໆ ກ່ຽວກັບເລື່ອງຂອງປະເດັນທີ່ວ່າມັນເກີດຂຶ້ນ. ແນ່ນອນມັນເປັນປະເດັນໃຫຍ່ທີ່ສັງຄົມໃຫ້ຄວາມສົນໃຈ, ໂດຍສະເພາະກຸ່ມລູກຄ້າທີ່ເຂົ້າມາໃຊ້ບໍລິການ. ດຽວເຮົາໄປເບິ່ງເລື່ອງຂອງຖະແຫຼງການນຳກັນ. ສະບາຍດີບັນດາທ່ານຜູ້ມີກຽດ, ທ່ານຍິງ ແລະ ທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ມະນີພອນ ອິນຕະວັນ, ຮອງຫົວໜ້າກົມຄຸ້ມຄອງທະນາຄານທຸລະກິດ, ທະນາຄານແຫ່ງ ສປປ ລາວ, ຂໍຖືເປັນກຽດຕາງໜ້າທະນາຄານແຫ່ງ ສປປ ລາວ ລາຍງານມາຍັງບັນດາທ່ານຊາບກ່ຽວກັບສະພາບລະບົບທະນາຄານທຸລະກິດໃນ ສປປ ລາວ. ປັດຈຸບັນລະບົບທະນາຄານແມ່ນມີການເຕີບໃຫຍ່ເຂັ້ມແຂງ, ໝັ້ນຄົງ ແລະ ຮັກສາໄດ້ສະຖຽນລະພາບທາງດ້ານການເງິນ. ລະບົບການຊຳລະສະສາງລະຫວ່າງທະນາຄານທຸລະກິດຍັງດຳເນີນຢ່າງເປັນປົກກະຕິ, ສະແດງອອກຄື ມາຮອດເດືອນພຶດສະພາ ປີ 2026 ທະນາຄານທົ່ວລະບົບມີທັງໝົດ 36 ແຫ່ງ. ໃນນັ້ນ, ທະນາຄານທຸລະກິດລັດມີໜຶ່ງແຫ່ງ, ທະນາຄານທຸລະກິດສະເພາະມີສອງແຫ່ງ, ທະນາຄານທຸລະກິດລັດຮ່ວມທຶນຫ້າແຫ່ງ, ທະນາຄານເອກະຊົນເຈັດແຫ່ງ, ທະນາຄານທຸລະກິດທີ່ເປັນບໍລິສັດລູກຂອງທະນາຄານຕ່າງປະເທດເກົ້າແຫ່ງ ແລະ ສາຂາທະນາຄານທຸລະກິດຕ່າງປະເທດ 12 ແຫ່ງ. ທະນາຄານທຸລະກິດທົ່ວລະບົບມີຊັບສິນ, ເງິນຝາກ ແລະ ເງິນໃຫ້ກູ້ຢືມ ຖືວ່າມີການເຕີບໂຕໃນແຕ່ລະປີ, ສະແດງອອກຄືມາຮອດປັດຈຸບັນມີຊັບສິນທັງໝົດ 564,000 ກວ່າຕື້ກີບ, ເງິນຝາກມີຢູ່ 437,000 ກວ່າຕື້ກີບ ແລະ ເງິນໃຫ້ກູ້ຢືມແກ່ລູກຄ້າມີທັງໝົດ 280,000 ກວ່າຕື້ກີບ. ພ້ອມນັ້ນ, ບັນດາຕົວຊີ້ວັດທາງການເງິນທີ່ສຳຄັນຂອງລະບົບທະນາຄານ ແມ່ນຢູ່ໃນເກນທີ່ສອດຄ່ອງຕາມການກຳນົດຂອງ ທຫລ ເປັນຕົ້ນ ອັດຕາສ່ວນຄວາມຄ່ອງທຶນຢູ່ໃນລະດັບຫຼາຍກວ່າ 17%, ລະບຽບການທີ່ພວກເຮົາກຳນົດແມ່ນຕ້ອງຫຼາຍກວ່າ 8%, ອັດຕາສ່ວນກຳໄລສຸດທິຕໍ່ຊັບສິນ ROA ຢູ່ໃນລະດັບ 1.56%, ອັດຕາສ່ວນກຳໄລສຸດທິຕໍ່ທຶນ ROE ຢູ່ໃນລະດັບຫຼາຍກວ່າ 18% ແລະ ອັດຕາສ່ວນໜີ້ຕ້ອງຮັບທວງຍາກ ກໍຄືໜີ້ເສຍ NPL ຢູ່ໃນລະດັບ 1.12%, ຖືວ່າຕ່ຳກວ່າເກນທີ່ທາງ ທຫລ ກຳນົດ. ອັດຕາສ່ວນຊັບສິນສະພາບຄ່ອງຕໍ່ໜີ້ສິນທັງໝົດຢູ່ລະດັບທີ່ຫຼາຍກວ່າ 60%. ຕໍ່ກັບການຍົກລະດັບນິຕິກຳຂອງຄະນະກຳມາທິການເອີຣົບທີ່ກວມເອົາທະນາຄານຮ່ວມພັດທະນາ ກໍຄື JDB, ທະນາຄານແຫ່ງ ສປປ ລາວ ກໍບໍ່ໄດ້ນິ່ງນອນໃຈ, ຊຶ່ງໄດ້ມີການປະສານງານ ແລະ ເຮັດວຽກກັບສະຖານທູດ EU ປະຈຳລາວ ແລະ ຄະນະກຳມາທິການເອີຣົບແຕ່ຫົວທີ, ລວມທັງໄດ້ເຮັດວຽກຢ່າງໃກ້ຊິດກັບທະນາຄານ JDB ເພື່ອກຳນົດແຜນການໃນການແກ້ໄຂຢ່າງເລັ່ງດ່ວນ. ເຖິງຢ່າງໃດກໍຕາມ, ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈທີ່ຈະແຈ້ງໃຫ້ແກ່ພໍ່ແມ່ປະຊາຊົນ, ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ, ກົມຄຸ້ມຄອງທະນາຄານທຸລະກິດ ທະນາຄານແຫ່ງ ສປປ ລາວ ຈຶ່ງແຈ້ງມາຍັງບັນດາທ່ານຊາບວ່າ ຜ່ານການຕິດຕາມ ແລະ ລົງກວດກາທະນາຄານ JDB ມາຮອດປັດຈຸບັນ, ໂດຍລວມທະນາຄານແມ່ນມີຄວາມໝັ້ນຄົງ, ເຂັ້ມແຂງ ແລະ ສາມາດປະຕິບັດໄດ້ບັນດາລະບຽບກົດໝາຍ ແລະ ແຈ້ງການຕ່າງໆທີ່ ທຫລ ວາງອອກໃນແຕ່ລະໄລຍະ. ການປະຕິບັດອັດຕາສ່ວນຄວາມໝັ້ນຄົງ ເປັນຕົ້ນແມ່ນເລື່ອງອັດຕາສ່ວນຄວາມຄ່ອງທຶນກໍຢູ່ໃນເກນທີ່ກຳນົດ, ອັດຕາສ່ວນໜີ້ບໍ່ເກີດດອກອອກຜົນ NPL ກໍຢູ່ໃນລະດັບຕ່ຳ, ມີສະພາບຄ່ອງໃນການດຳເນີນທຸລະກິດເປັນປົກກະຕິ. ນອກນີ້, ການດຳເນີນທຸລະກິດຂອງທະນາຄານແມ່ນໄດ້ຮັບຜົນກຳໄລຢ່າງຕໍ່ເນື່ອງໃນແຕ່ລະປີ. ພ້ອມດຽວກັນນີ້, ດັ່ງທີ່ບັນດາທ່ານຮັບຮູ້ແລ້ວວ່າ ທະນາຄານ JDB ແມ່ນທະນາຄານທີ່ຈົດທະບຽນຢູ່ໃນຕະຫຼາດຫຼັກຊັບ ແລະ ໄດ້ດຳເນີນການໃຫ້ບໍລິການແກ່ສັງຄົມມາຫຼາຍກວ່າ 30 ປີ, ຊຶ່ງທະນາຄານກໍໄດ້ຮັບການກວດສອບຕາມມາດຕະຖານສາກົນຢ່າງສະໝ່ຳສະເໝີ, ມີລະບົບການດຳເນີນງານທີ່ທັນສະໄໝ, ມີການພັດທະນາຢ່າງຕໍ່ເນື່ອງ ແລະ ມີການເຮັດວຽກຢ່າງໃກ້ຊິດກັບຄູ່ຮ່ວມງານທາງການເງິນ ແລະ ທີ່ປຶກສາດ້ານກົດໝາຍຂອງສາກົນຢ່າງເປັນປົກກະຕິ. ເຖິງຢ່າງໃດກໍຕາມ, ປັດຈຸບັນ JDB ກໍຍັງສາມາດໃຫ້ບໍລິການຊຳລະໃນ ສປປ ລາວ, ລວມທັງການໃຫ້ບໍລິການຜະລິດຕະພັນອື່ນໆ ເປັນຕົ້ນແມ່ນການຝາກຖອນເງິນ, ການສະໜອງສິນເຊື່ອ ແລະ ຜະລິດຕະພັນຍ່ອຍຂອງທະນາຄານ ກໍຍັງສາມາດໃຫ້ບໍລິການໄດ້ຢ່າງເປັນປົກກະຕິ. ຄຽງຄູ່ກັນນີ້, ທະນາຄານແຫ່ງ ສປປ ລາວ ຈະສືບຕໍ່ເຮັດວຽກຢ່າງໃກ້ຊິດຮ່ວມກັບ EU ແລະ ທະນາຄານ JDB ເພື່ອແກ້ໄຂບັນຫາໂດຍໄວ, ເປັນຕົ້ນແມ່ນເລັ່ງທົບທວນຂັ້ນຕອນດ້ານລະບຽບການ ແລະ ການຄຸ້ມຄອງທະນາຄານໂດຍລວມ, ບົນພື້ນຖານການປະຕິບັດຕາມຫຼັກການ ວິທີປະຕິບັດທີ່ດີຂອງສາກົນ. ສັນຍາ ແລະ ຂໍ້ຕົກລົງສາກົນຢ່າງເຕັມທີ່. ທິດທາງໄລຍະຍາວຂອງພວກເຮົາກໍຈະສືບຕໍ່ສ້າງລະບົບການເງິນທະນາຄານໃຫ້ທັນສະໄໝ, ເຊື່ອມໂຍງກັບສາກົນໃຫ້ມີຄວາມໂປ່ງໃສ, ມີຄວາມຍືດຫຍຸ່ນ ແລະ ສອດຄ່ອງກັບມາດຕະຖານສາກົນທີ່ນຳໃຊ້ໃນທົ່ວໂລກ. ຊຶ່ງໃນຂະບວນການນີ້, ທະນາຄານແຫ່ງ ສປປ ລາວ ສືບຕໍ່ນຳເອົາທິດທາງປະຕິບັດດ້ານກົດລະບຽບຂອງ EU ເປັນບ່ອນອີງທີ່ສຳຄັນສຳລັບພວກເຮົາ ໃນການປະສານງານກັບຄະນະກຳມາທິການເອີຣົບ, ເຊິ່ງຈະບໍ່ພຽງແຕ່ການປະຕິບັດຕໍ່ເຫດການນີ້ເທົ່ານັ້ນ, ແຕ່ເປັນທິດທາງຍຸດທະສາດທີ່ ສປປ ລາວ ໄດ້ດຳເນີນຢ່າງຕໍ່ເນື່ອງມາຫຼາຍປີ. ຄຽງຄູ່ກັບການປຶກສາຫາລືໃນປັດຈຸບັນ, ທະນາຄານແຫ່ງ ສປປ ລາວ ຍັງໄດ້ເລັ່ງການທົບທວນຂັ້ນຕອນດ້ານການປະຕິບັດລະບຽບການ ແລະ ການຄຸ້ມຄອງໃນຂະແໜງທະນາຄານໂດຍລວມ, ຊຶ່ງວຽກງານນີ້ໄດ້ເລີ່ມດຳເນີນມາແລ້ວກ່ອນໜ້ານີ້. ແຕ່ພວກເຮົາເຊື່ອວ່າສະຖານະການແບບນີ້ຄວນຖືກໃຊ້ເປັນໂອກາດໃນການເສີມສ້າງລະບົບທະນາຄານ, ປັບປຸງການປະສານງານ ແລະ ຍົກລະດັບມາດຕະຖານໃຫ້ສູງຂຶ້ນຕື່ມ. ສະນັ້ນ, ທະນາຄານແຫ່ງ ສປປ ລາວ ຈຶ່ງຂໍຢັ້ງຢືນມາຍັງບັນດາທ່ານພໍ່ແມ່ປະຊາຊົນ, ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ໃຫ້ໝັ້ນໃຈວ່າທ່ານຍັງສາມາດສືບຕໍ່ໃຊ້ການບໍລິການຂອງທະນາຄານ JDB ໄດ້ຕໍ່ໄປ, ລວມທັງການຝາກເງິນໄວ້ກັບທະນາຄານ JDB ກໍຍັງມີຄວາມໝັ້ນຄົງປອດໄພ ເຊັ່ນດຽວກັບການຝາກເງິນໄວ້ກັບບັນດາທະນາຄານທຸລະກິດໃນ ສປປ ລາວ. ພ້ອມນີ້, ເພື່ອຄວາມປອດໄພຂອງຊັບສິນເງິນຝາກຂອງບັນດາທ່ານຈາກເຫດການອາຊະຍາກຳຕ່າງໆ, ຖ້າບໍ່ຈຳເປັນແທ້, ຂໍແນະນຳໃຫ້ບັນດາທ່ານສືບຕໍ່ຮັກສາເງິນຝາກຂອງຕົນໄວ້ກັບທະນາຄານ. ຂໍໃຫ້ບັນດາທ່ານອຸ່ນໃຈ ແລະ ມີຄວາມໝັ້ນໃຈໃນການໃຊ້ບໍລິການຂອງທຸກທະນາຄານຢູ່ ສປປ ລາວ, ລວມທັງທະນາຄານ JDB ທີ່ຢູ່ພາຍໃຕ້ການຄຸ້ມຄອງຂອງທະນາຄານແຫ່ງ ສປປ ລາວ. ຂໍຂອບໃຈ. ເຈົ້າ, ກ່ອນອື່ນຂ້ອຍຂໍຮຽນສື່ມວນຊົນທີ່ເຄົາລົບ ແລະ ນັບຖືຢ່າງສູງເນາະ, ຂໍສະແດງຄວາມເຄົາລົບ ແລະ ນັບຖືບັນດາລູກຄ້າຂອງທະນາຄານຮ່ວມພັດທະນາມະຫາຊົນ. ຂ້າພະເຈົ້າໃນນາມຜູ້ອຳນວຍການ ພ້ອມດ້ວຍຄະນະຜູ້ບໍລິຫານທຸກລະດັບຂອງທະນາຄານຮ່ວມພັດທະນາມະຫາຊົນ ຂໍໃຫ້ບັນດາລູກຄ້າ ແລະ ຄູ່ຮ່ວມທຸລະກິດຂອງ JDB ເນາະ ໝັ້ນໃຈວ່າພວກເຮົານີ້ຍັງດຳເນີນທຸລະກິດເປັນປົກກະຕິເນາະ, ໂດຍສະເພາະທຸລະກິດການເງິນຂອງພວກເຮົາ ໃນການຊຳລະສະສາງຕ່າງໆ ໃນພາຍໃນຂອງພວກເຮົາ, ບັນດາທະນາຄານຕ່າງໆເນາະ, ອັນນີ້ຖືວ່າພວກເຮົາມີການຊຳລະປົກກະຕິ ບໍ່ມີບັນຫາຫຍັງເນາະ, ອັນນີ້ນີ້ເຮົາສາມາດຢືນຢັນໄດ້ເນາະ, ອັນນີ້ນີ້ຖືວ່າບໍລິການປົກກະຕິຕາມແຕ່ລະວັນຫັ້ນເນາະ. ພ້ອມດຽວກັນນັ້ນເນາະ, ຂ້າພະເຈົ້າກໍໝັ້ນໃຈເນາະ ໃນການຈັດຕັ້ງປະຕິບັດ ໃຫ້ການບໍລິການລູກຄ້າໃນໄລຍະຜ່ານມາເນາະ, ກໍແມ່ນພວກເຮົາໄດ້ຈັດຕັ້ງປະຕິບັດຕາມລະບຽບການຕ່າງໆ, ເງື່ອນໄຂຂໍ້ກຳນົດຕ່າງໆຂອງ ທຫລ ທີ່ໄດ້ກຳນົດໃຫ້ເນາະ ໃນນາມຜູ້ຄຸ້ມຄອງທະນາຄານທຸລະກິດຂອງພວກເຮົາ. ຕໍ່ບັນຫາດັ່ງກ່າວນັ້ນເນາະ, ພ້ອມດຽວກັນນີ້ເນາະ ທາງ JDB ຂອງພວກເຮົາເນາະ ກໍຍັງໄດ້ສືບຕໍ່ເພື່ອຍົກລະດັບມາດຕະຖານຕ່າງໆ ທາງພາຍໃນຂອງພວກເຮົາເນາະ ເພື່ອໃຫ້ໄດ້ເງື່ອນໄຂມາດຕະຖານສາກົນເນາະ ແລະ ໃຫ້ສອດຄ່ອງກັບລະບຽບການຂອງ EU ເພື່ອໃຫ້ຍົກລະດັບການບໍລິການເຮົາ ຂະຫຍາຍເຂົ້າຫາສາກົນໄດ້ຫຼາຍຂຶ້ນໃນອະນາຄົດເນາະ. ອັນນີ້ພວກເຮົາມີຄວາມໝັ້ນໃຈ ແລ້ວພວກເຮົາກໍຍັງມີທີມງານທັງພາຍໃນ ແລະ ຕ່າງປະເທດ ວ່າພວກເຮົາຕ້ອງບັນລຸ ຍົກມາດຕະຖານການໃຫ້ບໍລິການຂອງພວກເຮົາໃນອະນາຄົດໄດ້ເນາະ. ສະນັ້ນ ຂ້າພະເຈົ້າກໍຂໍຢືນຢັນອີກເທື່ອໜຶ່ງເນາະ ຕາມທາງຜູ້ຄຸ້ມຄອງ ກໍຄືທາງ ຫລ ໄດ້ໃຫ້ຂໍ້ມູນໃຫ້ບັນດາທ່ານເນາະ. ອັນນີ້ແມ່ນທຸກຢ່າງທຸກປະການ ແມ່ນເຮົາໄດ້ຈັດຕັ້ງປະຕິບັດຕາມລະບຽບການທຸກຢ່າງ, ອັດຕາສ່ວນທາງການເງິນເນາະ ຕ່າງໆເນາະ, ອັນນີ້ກໍແມ່ນຖືວ່າຢູ່ໃນເກນມາດຕະຖານຕາມທີ່ທາງ ຫລ ເພິ່ນໄດ້ຍົກຂຶ້ນເມື່ອກີ້ນີ້. ສະນັ້ນເນາະ ຂ້າພະເຈົ້າກໍຂໍຂອບໃຈມາຍັງບັນດາລູກຄ້າຂອງພວກເຮົາ ແລະ ທີ່ໃຫ້ຄວາມເຊື່ອໝັ້ນເຊື່ອໃຈຂອງພວກເຮົາຕໍ່ JDB ມາຕະຫຼອດໄລຍະ 36 ກວ່າປີເນາະ. ອັນນີ້ນີ້ກໍເປັນໝາກຜົນທີ່ພວກເຮົາໄດ້ເຕີບໃຫຍ່ມານຳກັນຮອດທຸກວັນນີ້ນີ້. ສະນັ້ນ ຫຼາຍໆທ່ານກໍຈະເປັນໃນນາມນັກລົງທຶນ ຜູ້ຖືຫຸ້ນພວກເຮົາຕື່ມເນາະ, ກໍໃນນາມລູກຄ້າແດ່ເນາະ. ອັນນີ້ກໍພວກເຮົາກໍໄດ້ດຳເນີນທຸລະກິດນຳກັນມາຕະຫຼອດ. ສະນັ້ນເນາະ ໃນວັນທີ 25 ນີ້ ພວກເຮົາກໍໄດ້ປະກາດຈ່າຍເງິນປັນຜົນໃຫ້. ອັນນັ້ນກໍຈະເປັນໝາກຜົນໜຶ່ງທີ່ພວກເຮົາມີການດຳເນີນທຸລະກິດຢ່າງຕໍ່ເນື່ອງ ແລະ ມີກຳໄລຜົນຕອບແທນໃຫ້ບັນດາລູກຄ້າ ແລະ ບັນດານັກລົງທຶນນັ້ນເນາະ. ອັນນີ້ນີ້ພວກເຮົາຄອນເຟີມເນາະ. ເຈົ້າ, ຂອບໃຈ. ແລະ ທີ່ຜ່ານໄປກໍຄືການຖະແຫຼງຂ່າວເລື່ອງຂອງການຖືກແບນ ຫຼືວ່າຖືກຄວ່ຳບາດຈາກສະຫະພາບຢູໂຣບ ຫຼືວ່າ EU ຕໍ່ກັບທະນາຄານທຸລະກິດຂອງ ສປປ ລາວ, ເຊິ່ງວ່າກາຍເປັນປະເດັນທີ່ສັງຄົມໃຫ້ຄວາມສົນໃຈ, ໂດຍສະເພາະກຸ່ມລູກຄ້າທີ່ວ່າໃຊ້ບໍລິການກັບທະນາຄານດັ່ງກ່າວເນາະ, ຖືວ່າສ້າງຜົນກະທົບຫຼາຍສົມຄວນ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.